ສະບາຍດີທຸກຄົນ, ຄລິບນີ້ອ້າຍຄຳກາຈະມາສະຫຼຸບລາຍຈ່າຍຄ່າເຊົ່າຊຸດ ແລະ ຄ່າແຕ່ງໜ້າຂອງຄລິບທີ່ພາແຟນໄປທ່ຽວຫຼວງພະບາງກ່ອນໜ້ານີ້. ຢາກຮູ້ວ່າຈະໝົດຈັກກີບ ແລະ ຈະມ່ວນຂະໜາດໃດ? ມາເບິ່ງກັນເລີຍ. ເລີ່ມຕົ້ນ ອັນດັບທຳອິດ ພາແຟນໄປແຕ່ງໜ້າກ່ອນທີ່ຮ້ານເສີມສວຍ. ຮ້ານນີ້ແນະນຳເລີຍ ສຳລັບໃຜມາຫຼວງພະບາງ ແລະ ຢາກແຕ່ງໜ້າໄປຖ່າຍຮູບ ຄືແບບງາມເຂົ້າກ້ອງແນ່ນອນ. ຄ່າແຕ່ງໜ້າ 250,000 ກີບ, ໃຊ້ເວລາປະມານ 30 ນາທີ, ຖືວ່າຄຸ້ມແຮງ, ແຟນກໍຖືກໃຈ ເພາະລາວງາມຢູ່ແລ້ວ. ຕໍ່ມາ ພາໄປເຊົ່າຊຸດ. ໃນການເຊົ່າຊຸດຈະຕ້ອງໃຊ້ສຳມະໂນ ຫຼື ບັດປະຈຳຕົວ ຫຼື ພາສປອດ ສຳລັບມັດຈຳ. ລາຄາແຕກຕ່າງກັນແລ້ວແຕ່ຊຸດ, ແຕ່ແຟນຂອງອ້າຍມັກຊຸດນີ້ແຮງ. ຄ່າເຊົ່າຊຸດ 350,000 ກີບ, ລວມເຄື່ອງປະດັບ ແລະ ມັດຜົມ. ແຟນບອກແບບວ່າ ງາມຫຼາຍ, ມັກຫຼາຍ. ຮອບນີ້ຖ່າຍຮູບຟຣີເດີ, ເພາະອ້າຍເປັນຊ່າງພາບເອງ. ໃຜຢາກຖ່າຍຮູບສາມາດຕິດຕໍ່ອ້າຍໄດ້ເດີ. ລວບລວມຄ່າໃຊ້ຈ່າຍທັງໝົດ, ຄ່າແຕ່ງໜ້າ 250,000 ກີບ, ຄ່າເຊົ່າຊຸດ 350,000 ກີບ, ທັງໝົດ 550,000 ກີບ. ບອກເລີຍຄຸ້ມຫຼາຍ. ໃຜກຳລັງຈະໄປທ່ຽວຫຼວງພະບາງ, ແນະນຳໃຫ້ໄປເດີ, ມ່ວນແທ້ໆ. ທ້າຍສຸດນີ້ ຝາກກົດຕິດຕາມອ້າຍຄຳກາແດ່ເດີ, ຄລິບໜ້າຈະມາອີກ, ມ່ວນແນ່ນອນ.